ໃນວັນທີ 13 ພຶດສະພາ 2025 ກອງເລຂາຄະນະກຳມະການຕ້ານການຄ້າມະນຸດລະດັບຊາດ ໄດ້ຈັດກອງປະຊຸມປຶກສາຫາລືການປະກອບຄຳເຫັນໃສ່ຮ່າງແຜນງານແຫ່ງຊາດ ວ່າດ້ວຍການຕ້ານການຄ້າມະນຸດໄລຍະ 4 ແຕ່ປີ 2026 ຫາປີ 2030 ແລະ ເຜີຍແຜ່ກົນໄກການປະສານງານແລກປ່ຽນຂໍ້ມູນ ແລະ ສົ່ງຕໍ່ຜູ້ຖືກເຄາະຮ້າຍຈາກການຄ້າມະນຸດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເປັນປະທານຂອງພັນເອກ ກີແກ້ວ ຈັນທະລັງສີ ຫົວໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ຫົວໜ້າຫ້ອງການກອງເລຂາຄະນະກຳມະການຕ້ານການຄ້າມະນຸດລະດັບຊາດ, ມີບັນດາສະມາຊິກກອງເລຂາຄະນະກຳມະການຕ້ານການຄ້າມະນຸດລະດັບຊາດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງກອງປະຊຸມໃນຄັ້ງນີ້ ແມ່ນເພື່ອພ້ອມກັນປຶກສາຫາລື ແລະ ປະກອບຄຳເຫັນໃສ່ຮ່າງແຜນງານແຫ່ງຊາດ ວ່າດ້ວຍການຕ້ານການຄ້າມະນຸດໄລຍະ 5 ປີໃນຕໍ່ໜ້ານີ້ ໃຫ້ມີເນື້ອໃນຄົບຖ້ວນ, ສົມບູນ ແລະ ສອດຄ່ອງກັບແຜນວຽກງານຕ່າງໆຂອງສົນທິສັນຍາສາກົນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນພາຄີ, ເພື່ອໃຫ້ໄດ້ແຜນງານໄລຍະທີ 4 ທີ່ມີຄວາມສົມບູນແບບທີ່ສຸດ. ເພື່ອນຳສົ່ງໃຫ້ລັດຖະບານພິຈາລະນາຮັບຮອງເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີໃນຕໍ່ໜ້າ ໃຫ້ທັນຕາມກຳນົດເວລາ. ໃນກອງປະຊຸມຍັງໄດ້ນຳສະເໜີການຈັດຕັ້ງປະຕິບັດແຜນງານແຫ່ງຊາດວ່າດ້ວຍການຕ້ານການຄ້າມະນຸດໄລຍະ 3 ແຕ່ປີ 2021 ຫາປີ 2025 ແລະ ຮ່າງທິດທາງຂອງແຜນງານແຫ່ງຊາດ 5 ປີຕໍ່ໜ້າ, ປະກອບຄຳເຫັນໃສ່ຮ່າງແຜນງານແຫ່ງຊາດ ວ່າດ້ວຍການຕ້ານການຄ້າມະນຸດໄລຍະ 4 ແຕ່ປີ 2026 ຫາປີ 2030, ເຜີຍແຜ່ການປົກປ້ອງ, ຊ່ວຍເຫຼືອ ແລະ ການສົ່ງຕໍ່ຜູ້ຖືກເຄາະຮ້າຍຈາກການຄ້າມະນຸດ. ບັນດາຜູ້ເຂົ້າຮ່ວມຍັງໄດ້ປະກອບຄຳເຫັນ ແລະ ມີຄຳຖາມແລກປ່ຽນກ່ຽວກັບກົນໄກການປະສານງານ, ການສົ່ງຕໍ່ຂໍ້ມູນໃນການຊ່ວຍເຫຼືອ ແລະ ສົ່ງຕໍ່ຜູ້ຖືກເຄາະຮ້າຍ.